ແສນ ວັນນີ້ແຂກທົວຫຼາຍເນາະ ແຂກທົວແດ່ ນັກທ່ອງທ່ຽວແດ່ ຫຼາຍເລີຍແຂກທົວ. ສະຖານີລົດໄຟທຸກຄົນ ເຮົາມາສົ່ງແຂກມື້ນີ້. ໂອ້ ໜາວໆ ແດດອອກແຕ່ວ່າມັນຍັງໜາວຢູ່. ເຂົາເຈົ້າຖ່າຍຮູບຖ່າຍຫຍັງ. ຄົນແຂກໄທເດ້ນີ້ ຄົນໄທ. ແຂກໄທ. ເຂົາເຈົ້າແຕ້ມອັນນີ້ໃໝ່ນີ້ ເສັ້ນຈະລາຈອນເນາະ. ໂອ້ ເຮົາຍັງບໍ່ໄດ້ໃສ່ເຂັມຂັດນີ້ ເຂົາກຳລັງແຕ້ມ. ເຂົາເຈົ້າກໍມີການປັບປຸງເນາະ ບ່ອນຈອດລົດອັນນີ້ ເອົາໄປນີ້ເບິ່ງນີ້ ແລ້ວກໍຢູ່ທາງເບື້ອງນັ້ນເຂົາເຈົ້າກໍປັບປຸງຄືກັນທຸກຄົນ. ໂອ້ ດັງດົນແທ້ ສະແກນນິລະໄພ. ໂອ້ ນີ້ເຂົາເຈົ້າກ່ຽວໝົດແລ້ວເດ້ ທົ່ງໄຮ່ທົ່ງນານີ້ ເຂົ້ານີ້. ຢູ່ໂຊນເບື້ອງນັ້ນທຸກຄົນ ເຂົາເຈົ້າກຳລັງເຮັດເດີ່ນເບື້ອງນັ້ນ ເດີ່ນທາງນັ້ນ ເຈົ້າມີເຮັດໃໝ່ ເຮັດເປັນບ່ອນຈອດລົດບໍ່ ແມ່ນຫຍັງຫັ້ນນະ ເປັນເດີ່ນກວ້າງໆ. ມັນເຮັດໃໝ່ເດ້ ກຳລັງປັບປຸງ ກຳລັງແປງ. ໄປຕໍ່ ນີ້ເຈົ້າເຮັດໃໝ່ເດ້. ນີ້ຂາຍ ນີ້ຕອນເຊົ້າຫຼາຍເນາະ ຕອນແລງນີ້ກໍບໍ່ຫຼາຍປານໃດ. ຕອນເຊົ້າຕອນສວຍ ຂາຍຂອງກິນ. ນີ້ເພິ່ນກຳລັງເຮັດເດ້. ທ້ອງຟ້າອາກາດມື້ນີ້ເປັນເຟືອແບບນີ້ເດີທຸກຄົນເດີ. ຕອນນີ້ 10 ໂມງຕອນນີ້ເນາະ ລົດຕິດໆ ຕອນເຮົາມາເມື່ອກີ້ນະ ເຮົາຖ່າຍລົງທຳອິດຫັ້ນແຫຼະ ເຂດດົງໂດກມາ ປາ ຕອນໄປເບິ່ງວ່າມັນຊິຕິດບໍ່. ນີ້ແຫຼະທຸກຄົນ ເຮົາກະມາສົ່ງແຂກ ອັດຄລິບໃຫ້ບັນດາທ່ານໄດ້ເບິ່ງໄດ້ຊົມນຳ. ອັບເດດເລື້ອຍໆ ອັບເດດການສັນຈອນໄປເລື້ອຍໆ. ໂອ້ ໄປທາງນີ້. ການສັນຈອນສົດໆ ທຸກຄົນ ມີແດດຢູ່ ແຕ່ວ່າມັນເປັນໜາວໆເດ້ທຸກຄົນ. ຕີນມືນີ້ເອີ້ນວ່າຢາກແຕະ ເຮົາບໍ່ໄດ້ທານັ້ນເດ້ ນີ້ມັນບໍ່ເຫັນ ມັນບໍ່ໂຟກັສວ່ານີ້ ເປັນແບບນີ້ ມັນອັນນັ້ນນະ ມັນອັນນ່າ ຜິວແຫ້ງແລ້ວມັນອອກເປັນຂາວໆ. ບໍ່ໄດ້ຊື້ນ້ຳຢາທາແຕະມາທາ. ຍາມໜາວນີ້ຕ້ອງໄດ້ທາແລ້ວທຸກຄົນເອີຍ ທາສະຕິກ ຮິມປາກກະແຕະ ບາງອັນນ່າ ຕອນເຮົາຢູ່ບ້ານນະ ແຕ່ຢູ່ໃນເມືອງ ຢູ່ບ້ານ ຢູ່ວຽງນີ້ມັນອັນນັ້ນໜ້ອຍໜຶ່ງ ມັນບໍ່ໜາວແບບຄືຢູ່ບ້ານເຮົາ. ບ້ານເຮົາມັນໜາວກັນ ທາງຊຽງຂວາງ ທາງເໜືອ. ນີ້ຫຼາຍນະ. ຂົາເຈົ້າລົງຝຶກງານຕິ ຫຼາຍເລີຍ ໜ້າຈະຈະລາຈອນລົງຝຶກ. ຕຳຫຼວດຈະລາຈອນເຂົາເຈົ້າຮຽນຈົບໃໝ່ນະ ເຂົາເຈົ້າລົງມາຝຶກງານຫຍັງປະມານນີ້ແຫຼະ. ມີຜູ້ສາວນຳ ຜູ້ສາວຈະລາຈອນ. ຢູ່ເຂດທາງດົງໂດກທາງໜ້າເຮົາຕິດຫຼາຍເລີຍ. ດຽວຊິຖ່າຍໃຫ້ທຸກທ່ານໄດ້ເບິ່ງໄປນີ້. ຕອນເຮົາມາເມື່ອກີ້ຈອດເສຍເວລາ ຢ້ານບອກດົນໆ. ຖ້າເຮົາລຸກເຂດຊັງຈຽງມາສະຖານີລົດໄຟນີ້ ຕ້ອງໄດ້ມາທາງອັນຖະໜົນຕັດໃໝ່. ໂອ້ ນີ້ມັນຈະເຮັດໃໝ່. ຕ້ອງໄດ້ມາທາງຖະໜົນຕັດໃໝ່ ອັນນ່າ ດົງນາທອງ ຕານມີໄຊ. ຖ້າເຂົ້າໄປທາງໃນເມືອງແຫ້ງແລ້ວແຫຼະ ແຫ້ງນານຮອດ. ທາງໜ້ານີ້ເຂດຕະຫຼາດລາວ. ເຮົາສັນຈອນຢູ່ນີ້ເປັນຖະໜົນອັນນ່າ 450 ປີ. ໂອ້ ລົດຫົກລໍ້. ໂອ້ ທ້ອງຟ້າປອດໂປ່ງດີໄປມື້ນີ້ເນາະ. ເອົາໄປທາງນີ້ບາດນີ້ ປຶບ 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 ຕິດບໍ່ນໍ? ຕິດ. ໂອ້ ເຮືອນຫຼັງນີ້ງາມເລີຍ ເຈົ້າທາສີໃໝ່ເລີຍ. ເຮົາບໍ່ເຄີຍເຫັນວ່າເຈົ້າກຳລັງທາສີ. ໂອ້ ຕິດທຸກຄົນເລີຍ. ມື້ນີ້ມັນຕັ້ງຕິດ ແຕ່ລະມື້ບໍ່ຕິດຫຼາຍແບບນີ້. ລໍທຸກຄົນ ໜ້າຫ້າວໝົດ ໜາວໝົດ. ໂອ້ ສູ່ເຮົາຊິໄປຮອດສີ່ແຍກພຸ້ນ ໄຟແດງພຸ້ນດົນເຕີບເດ້ນີ້ ຫຼັກປາຍພຸ້ນບໍ່ນີ້. ຍາມມີໂຄງການດິນຈັດສັນນີ້ຫຼາຍນີ້ ເຂົາເຈົ້າເອົາມາຕິດປະໄວ້ນຳແຄມຖອກແຄມທາງອັນນີ້ ແຕ່ລະບໍລິສັດ ແຕ່ລະອັນນ່າ ນັ້ນເຂົາເຈົ້າຫຼາຍ ຜ່ອນເນາະ. ແຕ່ເຮົາບໍ່ມັກປານໃດ ດິນຈັດສັນນີ້ ຈະມັກແບບດິນບ້ານໆ ນັ້ນດີ. ໂອ້ ທາງຫຼັງກໍຕິດ ທຸກຄົນເບິ່ງ. ບັດມາກໍພໍແລ້ວ ລະບັດໄປຍັງຕິດອີກ. ໄດ້ໄປແລ້ວບັດນີ້. ໄປຮອດແຖວໜ້າເພິ່ນຊິຕິດອີກບໍ່? ກວ້າງນີ້ ເຂົາເຈົ້າກຳລັງອະນາໄມເດ້. ທາງຫຼັງໜ້າຈະເປັນໜອງປາເນາະ. ຈອດອີກແລ້ວ. ລົດນັບມື້ນັບຫຼາຍຂຶ້ນເນາະ. ຂະຫຍາຍທາງອອກເບື້ອງລະສີ່ເລນນີ້ພໍດີທຸກຄົນເນາະ. ຖ້າເພິ່ນຂະຫຍາຍອອກນີ້ດີ ນີ້ເພິ່ນບໍ່ຂະຫຍາຍ ແຕ່ຂະຫຍາຍຕ້ອງໄດ້ຊົດໃຊ້ດິນເນາະ ຊົດເຊີຍດິນຜູ້ທີ່ຢູ່ຕາມແຄມທາງນີ້. ນີ້ກໍດິນຈັດສັນນີ້ ເຂົາເຈົ້າມາປະໄວ້ນີ້ ອ້າຍ ດິນຈັດສັນ. ດິນຕົວນີ້ກວ້າງເດ້ ຕົວນີ້ ທາງຫຼັງໜ້າຈະເປັນໜອງປາເນາະ. ເຈົ້າກຳລັງເອົາຫຍ້າເອົານັ້ນປາ. ໂອ້ ແພງເຕີບເດີນີ້. ອັນນີ້ແມ່ນດິນທຸລະກິດເລີຍ ອັນນີ້ ເຂດນີ້ ດິນທຸລະກິດ ດິນຄ້າຂາຍແພງ. ຖ້າເປັນດິນປຸກສ້າງ ດິນໄຮ່ ດິນສວນນັ້ນຖືກຢູ່. ໄປ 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 ໄປ. ອັນນີ້ທາງນີ້ມັນສອດເຂົ້າໄປໃນບໍ່? ເຈົ້າເຂົ້າໄປນີ້ ສອດເຂົ້າໄປທາງອັນນັ້ນ ເຂດດອນໜູນ. ລົດຈັກຕ້ອງໄດ້ໄປແບບນັ້ນເລີຍທຸກຄົນ ຖ້າບໍ່ໄປແບບນັ້ນ ໂອ້ ໄດ້ຖ້າຈອດຢູ່ບໍ່ໄຫວ ຕິດມີແຕ່ລົດໃຫຍ່ ລົດຈັກເພິ່ນໄປເທົ່າທີ່ຈະໄປໄດ້ລະໄປ. ຄັນວ່າເພິ່ນຈຳກັດວ່າ ບໍ່ໃຫ້ຂຶ້ນຟຸດບາດ ຂຶ້ນອັນນີ້ ໂອ້ ຕາຍລົດຈັກ ຈູດນ້ຳມັນຖິ້ມຢູ່ນຳແຄມ ຢູ່ນຳທາງເລີຍ. ຖ້າມັນບໍ່ໃຫ້ຂຶ້ນໄປທາງນັ້ນ ຖ້າມັນຂຶ້ນມັນກໍຜິດກົດລະບຽບຈະລາຈອນຢູ່ແລ້ວ ແຕ່ເພິ່ນນະໂຍບາຍຂຶ້ນໄປເນາະ ບາງຈຸດບາງບ່ອນ. ເພິ່ນກໍບໍ່ໄດ້ບອກວ່າ ຂຶ້ນໄປຫັ້ນດອກ ແຕ່ມັນແຕ່ຂອງເຮົາ ຄວາມຊູຊີຂອງເຮົາໄປຊື່ໆດອກ. ເພິ່ນບໍ່ໄດ້ວ່າ ລົດຕິດແລ້ວເຈົ້າຕ້ອງໄປຟຸດບາດເດີ ເພິ່ນບໍ່ໄດ້ເວົ້າເດ້. ບໍ່ແມ່ນເພິ່ນອະນຸຍາດໃຫ້ໄປ ວ່າເຈົ້າລົດຈັກຂຶ້ນທາງນີ້ເດີ ບໍ່ແມ່ນທຸກຄົນ. ອັນນີ້ມັນເປັນນຳເຮົາໄປ ຟ້າວໄປຟັງເນາະ ໄປ ເປັນເຮົາສັນຈອນໄປ ໄປເອງຫັ້ນນະ ແມ່ນຫຍັງປະມານນີ້ຫັ້ນນະ. ແທ້ຈິງເພິ່ນກໍຂຶ້ນໄປຂີ່ຢູ່ພຸ້ນບໍ່ໄດ້ຫັ້ນແຫຼະ. ໄປ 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 ຢ່າຂຽວອີກເອີຍ ຈອດອີກດົນເດ້. ທັນຢູ່ບໍ່? ໄປ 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 ໄປ. ໂອ້ ທັນຢູ່. ລົດຄັນນັ້ນເນາະ ມາແຕ່ໃສ ແກ່ເຄື່ອງຍາວເລີຍ ພວກລົດພ່ວງ. ເບື້ອງນັ້ນນະ ເຮົາມາເມື່ອກີ້ຍັງຕິດບັກດົນໆນະ ຕິດຕູດເທື່ອລະໜ້ອຍຢູ່ ຍັງຕິດຢູ່ນີ້ກໍໄດ້. ເບື້ອງນີ້ໜ້າຈະບໍ່ຕິດ ເບື້ອງນັ້ນຕິດ ຍັງຕິດຢູ່ທາງນັ້ນ ຫຼາຍລົດນະ. ລົດພ່ວງລົດຫຍັງກໍເຂົ້າມາເນາະ. ໂອ້ ຢ່າງນີ້ຊະ ນຳຂຶ້ນລົດຂີ້ເຫຍື້ອ. ໂອ້ ເບື້ອງນັ້ນຕິດຫຼາຍເນາະ ເບື້ອງນັ້ນ ຍາວຢຽດເລີຍ. ລົດຕິດເຊົ້ານີ້ທີ່ດົງໂດກ ເຂດດົງໂດກ ສະພັງເໝິກ. ໂອ້ ເບື້ອງນັ້ນຕິດຫຼາຍ ລົດບັນທຸກກໍຫຼາຍເນາະ ຕິດລົດຍາວ ຈັກຊິໄປທາງໃດ ເຂົາເຈົ້າກໍໄດ້ ລົດອັນນັ້ນ ຖ້າບໍ່ຜ່ານມາ ເຂົ້າມາທາງນີ້ເນາະ. ລົດຄັນນີ້ເຂົ້ານີ້ເດ້ ຕ້ອງໜີໄປເລນນີ້. ໄປນີ້ໃຫ້ເບິ່ງນຳເລີຍ. ເຮົາກໍຫາກະຖ່າຍນີ້ດອກ ແຕ່ວ່າຊິໃຫ້ເບິ່ງໄວຂະໜາດ ມັນເຮັດແປັບດຽວເປັນແບບຮູບປະທຳຂຶ້ນມາແບບໄວວາ. ບາງຈຸດບາງບ່ອນເຮັດແລ້ວ ແລ້ວກໍໂຈ້ຢູ່ ບໍ່ໄປບໍ່ມາແມ່ນຫຍັງ. ບາງບ່ອນນີ້ຂໍແຕ່ລົງມືປຶບປຶບປັບ. ໂອ້ ນຳລົດເກັບຂີ້ເຫຍື້ອອີກແລ້ວ. ເຈົ້າເອົາລົດຫຍັງມາແປງນັ້ນ? ກຳລັງແປງທາງ ຄືໃໝ່ເລີຍ. ໂອ້ ເຂົາເຈົ້າມາແປງຫັ້ນເນາະ. ນີ້ທຸກຄົນ ກຳແພງແລ້ວປະມານນີ້ແລ້ວ ໄວເນາະ. ໄວເດ້ແບບນີ້ ປະມານນີ້ແຫຼະ. ເປັນຮູບເປັນຮ່າງຂຶ້ນມາລະ. ດຽວ ບາງບ່ອນກໍດົນໆ ບາງບ່ອນກໍໄວໆ. ລົດບັນທຸກເຂົ້າມາ. ຕິດທາງໜ້າເຮົານີ້ອີກບັດນີ້ ຕິດໄຟແດງຕັດມີໄຊນີ້ບໍ? ໂອ້ ຕິດຢູ່ນີ້ຊື່ໆ ຄວາມເລັວ. ເຂດບ້ານຕັດມີໄຊ. ຜູ້ສາວໄປຮ້ານແປງລົດແປງລາງ ໂອ້ ຜູ້ສາວນັກສຶກສາ. ທາງນັ້ນເນາະ ລົດເມບໍ່ ຂາຍໂທລະສັບ ໂທລະສັບ. ໄປແລ້ວ ໄປແລ້ວ ໄປແລ້ວ. ເຮົາວ່າຊິຈອດອີກບາດໜຶ່ງບໍ່? ໂອ້ ທັນຢູ່ຕິ. ໂອ້ ເຂົາເຈົ້າຂາຍສຸມໄກ່ຢູ່ນີ້. 13 ເໜືອ ໝາຍເລກ 10 ເດ 2. ທາງນັ້ນຕິດເດ້ ທາງນັ້ນນີ້ ຕິດໄຟແດງ ຕິດນຳລົດຍາວໆຫັ້ນນະເນາະ ລົດບັນທຸກຜ່ານເຂົ້າມາຫຼາຍ. ມັນມີທາງດຽວທາງນີ້ທີ່ກໍໄດ້ຜ່ານເຂົ້າມາ ແຕ່ເພິ່ນ ນຍັງມີໂມງໃຫ້ຜ່ານເຂົ້າມາ. ຖ້າຊົ່ວໂມງເລັ່ງດ່ວນນີ້ເຂົ້າມາບໍ່ໄດ້. ໂອ້ ແດດ ແດດເຈິ້ມໆເລີຍ. ໄດ້ນ້ຳລະ. ເຢີ ແວະຊື້ນ້ຳ ລາຄາຢູ່ນີ້ 14,000 ເນາະ ໂຕນີ້ເນາະ ບາງຮ້ານກໍ 16 ເອີ້ນ 15. ໄປທຸກຄົນ ເບິ່ງແນວທາງການສັນຈອນໄປຕໍ່. ຖະໜົນເສດຖະກິດໃໝ່ໃນວຽງຈັນອັນນີ້ນະ. ການສັນຈອນຕອນ 10 ໂມງປະມານນີ້ແຫຼະທຸກຄົນ. ຕອນນີ້ປະມານ 10 ໂມງເນາະ 10 ໂມງເຄິ່ງແລ້ວເດ້. ໂອ້ ທ້ອງຟ້າມື້ນີ້ນີ້ປອດໂປ່ງດີ ເປັນສີຟ້າແບບນີ້ ເຟືອມີໜ້ອຍເນາະ. ເ ຫັນສີຟ້າຫຼາຍ. ຈອດໄຟແດງ. 70 ປາຍເວີຍ. ລົດອັນນີ້ນີ້ຫຼາຍທຸກຄົນ ລົດອັນນີ້ ຍີ່ຫໍ້ອັນນີ້ ເຂົາເຈົ້າຂີ່ບ້ານເຮົາຫຼາຍໆ. ເຂົາເຈົ້າເອົາມາແລ່ນແທັກຊີແລ່ນຫຍັງ ລົດໄຟຟ້າ. ແຕ່ລົດລຸ້ນນີ້ທົນເດ້ ລຸ້ນນີ້ ໂຕນີ້ ໄມຕີ້ເອັກວັນນີ້ ລົດໂຕໂຍຕ້າລຸ້ນທຳອິດເນາະ ໄມຕີ້ເອັກ ໄຮລັກ ໂຕໂຍຕ້າ ວີໂກ້ລຸ້ນທຳອິດແຫຼະນີ້ ໄຮລັກ ໂຕນີ້ອີຊູຊູຕິ. ໂຕໂຍຕ້າເນາະ ໄຮລັກ ອີຊູຊູຈະບໍ່ມີໄຮລັກ. ໃກ້ໄດ້ໄປແລ້ວບໍ່? ຊິໄປແລ້ວ. ໄດ້ໄປແລ້ວບັດນີ້. ຂຽວແລ້ວ ຂຽວແລ້ວ. ໂອ້ ທົ່ງນາແຖວນີ້ເຂົາເຈົ້າກ່ຽວໝົດແລ້ວ ເຂົ້ານຳ ນາແຊງຕໍ່ເລີຍເນາະ ບັດນີ້ເນາະ. ແຖວນີ້ເຂົາເຈົ້າບໍ່ເຮັດຕິ ນີ້ກໍຍັງມີງົວມີຫຍັງລ້ຽງຢູ່ ລົງກິນຫຍ້າກິນຕໍ່ເຟືອງ. ລົດດາມເຂົາເຈົ້າມາແປງ ລອງຍົກດາມແປງບໍ່. ນີ້ເຂົາເຈົ້າອ້ອມຮົ້ວ ເຂົາເຈົ້າເຮັດສວນບໍ່ນີ້ ລອງເບິ່ງເນາະ ຖ້າເຂົາເຈົ້າເຮັດສວນຊິມາຖ່າຍໃຫ້ເບິ່ງ. ເປັນດອກເຫຼືອງໆ ບໍ່ຮູ້ວ່າແມ່ນດອກມັນຫຍັງ. ສະບາຍດີຍາມເຊົ້າກ່ອນທ່ຽງທຸກຄົນ. ເຮົາແນມໄປເຫັນຕຶກອັນສູງໆ ແລ້ວຫຼາຍເດ້ ຫັ້ນກໍໄດ້. ໜ້າຈະເປັນຕຶກອາຄານໂຮງແຮມ ອາພາດເມັນ ຫຍັງປະມານນີ້. ມີສອງຕຶກທີ່ກຳລັງຈະຂຶ້ນ ເບື້ອງໜ້າເຮົານີ້ນະ ສອງຕຶກ ເຂົາເຈົ້າກຳລັງເຮັດຢູ່ ສູງຢູ່ເດ້ ລະດັບ 10 ຊັ້ນພຸ້ນແຫຼະ ປະມານນັ້ນແຫຼະ. ຂີ່ຂຶ້ນນີ້ເດ້. ນີ້ກໍແລ້ວປະມານນີ້ແລ້ວ. ເຮົາເຄີຍເຂົ້າມາຖ່າຍໃກ້ໆ ຕັ້ງແຕ່ຕອນເພິ່ນຈະສ້າງທຳອິດ. ນີ້ຂຶ້ນຫຼາຍຊັ້ນແລ້ວເດ້ ເຈັດແປດຊັ້ນແລ້ວ. ສ່ວນຫຼາຍຢູ່ເຂດນີ້ມີແຕ່ຂອງຄົນຈີນ ທຸລະກິດຫ້າງຮ້ານຕ່າງໆນະ. ໂຕທີ່ກຳລັງເປັນດິນເປົ່າວ່າງຢູ່ກໍມີ ກຳລັງຈະເກີດຂຶ້ນນະ. ກຳລັງຖົມ ກຳລັງແປງ ກຳລັງປັບປຸງດິນຢູ່ກໍມີ. ຫ້າງຮ້ານບໍລິສັດຕ່າງໆ ຂອງຄົນຈີນສ່ວນຫຼາຍ ແບຣນສິນຄ້າຂອງຄົນຈີນເນາະ ທີ່ເຂົາເຈົ້າເອົາມາວາງຂາຍຢູ່ເຂດນີ້ຫຼາຍ ສອງຂ້າງທາງນີ້ແມ່ນໝົດເລີຍ. ແມ່ນເບິດເລີຍ ລັອກເປັນລັອກ ເປັນລັອກ ເປັນລັອກ ເປັນລັອກ. ຄົນລາວມາເຮັດວຽກເຮັດການນຳເຂົານີ້ກໍຫຼາຍເດ້. ທາງໜ້ານີ້ມີຄະລືຫາດເດ້ທຸກຄົນ ແລ້ວຫຼາຍລະຄະລືຫາດ. ຕົວນີ້ບໍ່ ຕົວນີ້ກໍແລ້ວຫຼາຍແລ້ວ. ພວກນີ້ຄືກັນ ຕຶກທາງໜ້າສູງໆ. ໂອ້ ລົດຄັນນີ້ມາແຕ່ຕ່າງແຂວງບໍ່? ນີ້ແມ່ນເບິດ ມີສິນຄ້າຂອງຄົນຈີນເຂົາເຈົ້າມາຂາຍຢູ່ນຳ ແບຣນຈີນ ສິນຄ້າຈີນ. ມີເຂດຂຶ້ນນັ້ນອີກ ຈະມີຕຶກໃຫຍ່ຂຶ້ນຄູ່ກັບຕົວນີ້ອີກເດ້. ທາງໜ້າເຮົານີ້ມີເຂດຢູ່ຫັ້ນ ມີຕຶກຄູ່ຂຶ້ນນີ້ອີກ ມີຕຶກດຽວຕັ້ງຕອນນີ້ຢູ່ບ່ອນນີ້ສູງໆ ກຳລັງເຮັດຂຶ້ນຫັ້ນອີກຄູ່ດຽວເນາະ. ໂອ້ ລົດຫຼາຍ. ເຂດດົງນາໂຊກນີ້ ຄົນຈີນຂະຫຍາຍຈາກເຂດເຊີງຈຽງມາຫຼາຍເຂດນີ້. ເຂົ້າເຊົ້ານີ້ ອາຫານຈີນມາຢູ່ນີ້ກໍມີແລ້ວນີ້. ຈົ້າເຮັດເປັນຮ້ານ ໂອ້ ເປັນປ້ຳນ້ຳມັນບໍ່ນີ້ ນີ້ເຮັດໃໝ່ເດ້ນີ້ ຫຼືວ່າບ່ອນສາກລົດໄຟຟ້າບໍ່? ໜ້າຈະບໍ່ແມ່ນປ້ຳນ້ຳມັນ ເປັນບ່ອນລົດໄຟຟ້າ ປ້ຳນ້ຳມັນບໍ່ ມັນນັ້ນໂພດ ນ້ອຍໂພດ. ມາຮອດເຂດນີ້ແລ້ວທຸກຄົນເອີຍ. ເອົາ ຄລິບນີ້ປະມານນີ້ຊະເນາະ ຍາວຍືດສົມຄວນແລ້ວເດ້ທຸກຄົນເອີຍ. ເກັບບັນຍາກາດມາໃຫ້ທຸກທ່ານໄດ້ເບິ່ງໄດ້ຊົມແບບຣຽວທາມມາເລີຍ ເຮົາກໍໄດ້ ເຄີຍເກັບແຕ່ຕອນເຊົ້າໆເນາະ ຕອນນີ້ເກັບປະມານ 11 ໂມງແລ້ວນີ້ ເຮົາຂີ່ມານີ້ ເຮົາເປີດມາແຕ່ທາງລົດໄຟເພິ່ນມາແລ້ວ. ເອົາ ພົບກັນໃໝ່ທຸກຄົນ ສະບາຍດີ.